ງານໝ່ຳກັບໝ່ຳຟູດແຟເນາະ ທີ່ວ່າຈັດທີ່ຫ້າງພາກຊັນນະຄອນຫຼວງວຽງຈັນ ຖືວ່າໄດ້ຮັບຄວາມສົນໃຈຈາກຄົນນະຄອນຫຼວງວຽງຈັນຈຳນວນຫຼາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບງານຟູດແຟທີ່ວ່າຈັດທີ່ຫ້າງພາກຊັນໃນປັດຈຸບັນເນາະ, ກໍຄືຄົນວຽງຈັນເຮົານີ້ກຳລັງຮືຮາເນາະ ກັບເທດສະການອາຫານ ຫຼືວ່າຟູດແຟທີ່ມາຈາກປະເທດໄທ ຫຼາຍຮ້ານເນາະ, ຮ້ານເດັດໆດັງໆ ກໍຄືມາຈັດຢູ່ທີ່ຫ້າງພາກຊັນໃນປັດຈຸບັນ ກໍຄືງານໝ່ຳກັບໝ່ຳຟູດແຟເນາະ. ຕອນນີ້ກໍໄດ້ເລີ່ມຈັດເນາະ, ກໍຄືຕັ້ງແຕ່ວັນທີ 18 ຫາວັນທີ 23 ເດືອນ 3 ປີ 2025 ເນາະ, ກໍຄືມື້ວານນີ້ເປັນມື້ທຳອິດທີ່ວ່າມີການເປີດງານ, ເອີ້ນວ່າຫ້າງແຕກເລີຍກໍໄດ້ເນາະ, ເພາະວ່າໄດ້ຮັບຄວາມສົນໃຈຈາກຄົນນະຄອນຫຼວງວຽງຈັນຈຳນວນຫຼາຍເນາະ, ກໍຄືມີອິນຟລູເອນເຊີ ມີຕິກຕັອກເກີ ແລ້ວກໍມີຢູທູບເບີ ນັກຣີວິວທັງຫຼາຍເນາະ, ເຂົາເຈົ້າກໍແຫ່ກັນໄປຖ່າຍທີ່ງານຟູດແຟດັ່ງກ່າວ, ເຊິ່ງວ່າມີການຣີວິວຄ່ອນຂ້າງທີ່ຈະຫຼາຍໃນໂຊຊຽວ, ບໍ່ວ່າຈະເປັນຕິກຕັອກ ເຟສບຸກ ຫຼືວ່າໃນຢູທູບກໍດີເນາະ, ເຊິ່ງວ່າຫຼາຍຄົນເຫັນໜ້າຕາອາຫານແລ້ວກໍຢາກຈະໄປລອງເນາະ, ເຊື່ອວ່າຄົນຈະໄປຊິມຫຼາຍຂຶ້ນ ເພາະວ່າຣີວິວໜັກເນາະ, ໜ້າຕາອາຫານກໍໜ້າລອງ, ເຊິ່ງວ່າມັນມີແຕ່ຮ້ານດັງໆທີ່ມາຈາກປະເທດໄທ ທີ່ວ່າເຂົາເຈົ້າຣີວິວກັນໃນໂຊຊຽວຂອງໄທຢູ່ແລ້ວ, ຫຼາຍຄົນກໍເຫັນແລ້ວ ແຕ່ວ່າບໍ່ມີໂອກາດໄດ້ຊິມ, ແຕ່ພໍເຂົາມາຕັ້ງຢູ່ລາວເນາະ, ຫຼາຍຄົນກໍເຂົ້າໄປຊິມເນາະ. ບາງຄົນບໍ່ໄດ້ໄປຊິມອາຫານດອກ, ຄືບາງຄົນນີ້ບໍ່ໄດ້ຢາກໄປຊິມອາຫານດອກ ແຕ່ວ່າຢາກໄປເຈີຄົນດັງ ກໍຄືອ້າຍໝ່ຳຈົກມົກເນາະ ທີ່ວ່າເປັນສິນລະປິນດາລາຈາກປະເທດໄທເນາະ ທີ່ວ່າເພິ່ນເປັນເຈົ້າຂອງງານເນາະ, ກໍຄືບາງຄົນກໍໄປຖ່າຍຮູບ, ບອກເລີຍວ່າເມື່ອຍເນາະ ເພາະວ່າຄົນລາວເຮົານີ້ຕໍ່ຄິວກັນຍາວທີ່ຈະເຂົ້າໄປຖ່າຍຄລິບຖ່າຍຮູບກັບອັນອ້າຍໝ່ຳຈົກມົກເນາະ, ເຊິ່ງວ່າຄົນລາວເຮົາກໍຊື່ນຊົມສິນລະປິນດາລາຈາກປະເທດໄທຢູ່ແລ້ວເນາະ. ຄືຕ້ອງຍອມຮັບວ່າຄົນລາວເຮົານີ້ມັກກິນອາຫານໄທແຮງເນາະ, ເພາະວ່າຂ້າພະເຈົ້າເອງກໍເປັນຄົນໜຶ່ງທີ່ມັກກິນ ແລ້ວກໍເປັນຄົນໜຶ່ງທີ່ມັກຕິດຕາມຣີວິວຕ່າງໆໃນໂຊຊຽວຂອງໄທ. ຄົນລາວນີ້ມັກແຮງອາຫານຂອງໄທ, ລົດຊາດອາຫານລາວ ແລະ ໄທນີ້ກະມີຄວາມໃກ້ຄຽງກັນຄ່ອນຂ້າງທີ່ຈະຫຼາຍ, ໂດຍສະເພາະອາຫານອີສານກັບອາຫານລາວ ບອກເລີຍວ່າອັນດຽວກັນເນາະ. ຄົນລາວສ່ວນໃຫຍ່ຕິດຕາມໂຊຊຽວຂອງໄທເປັນປະຈຳເນາະ, ຄົນລາວໄດ້ເບິ່ງຂ່າວ ເບິ່ງການຣີວິວອາຫານ ສິນຄ້າຫຍັງຕ່າງໆ ເບິ່ງຂອງໄທທັງນັ້ນເນາະ. ຄົນລາວເຮົານີ້ຫຼາຍໆຄົນທີ່ວ່າມາທ່ຽວລາວຕົກໃຈວ່າເປັນຫຍັງຄົນລາວຈຶ່ງເສບສື່ຂອງໄທຄ່ອນຂ້າງທີ່ຈະຫຼາຍເນາະ. ສະນັ້ນເນາະ ບໍ່ແປກເລີຍວ່າເປັນຫຍັງຄົນລາວຈຶ່ງຮູ້ຈັກອາຫານໄທເປັນຢ່າງດີ ແລ້ວກໍຮູ້ຈັກເມນູເດັດໆ ຮູ້ຈັກຮ້ານດັງໆເນາະ. ຄືຄົນລາວສ່ວນໃຫຍ່ຕິດຕາມໂຊຊຽວຂອງໄທນັ້ນເອງ ຈະເຫັນການຣີວິວຈາກອິນຟລູຂອງໄທ ທີ່ວ່າເຂົາເຈົ້າມັກຈະໄປຣີວິວພວກຢຳ ພວກຮ້ານອາຫານເດັດໆດັງໆ ເມນູເດັດໆ ຄືພວກໝຶກຊາຊິມິອີ່ຫຍັງຕ່າງໆ ກະເຫັນຫຼາຍເນາະ. ແຕ່ວ່າລາວເຮົາບໍ່ມີເນາະ, ກໍຄືໄປກິນຢູ່ໄທຊະສ່ວນໃຫຍ່ເນາະ, ກໍຈະຮູ້ຈັກເມນູຕ່າງໆດັງໆ ແລະກະການແນະນຳເມນູເດັດໆນີ້ກະຄ່ອນຂ້າງທີ່ຈະມີຫຼາຍເນາະ. ອິນຟລູຂອງໄທນີ້ເຂົາເກັ່ງໃນເລື່ອງຂອງການພຣີເຊັນ ໃນການນຳສະເໜີພວກເມນູອາຫານອີ່ຫຍັງຕ່າງໆເນາະ, ເຊິ່ງວ່າເຮົາເອງກໍໄດ້ຕິດຕາມຫຼາຍຊ່ອງຢູ່. ຄືຄົນລາວຈຳນວນໜຶ່ງເນາະ ທົນກັບຄວາມກົດດັນບໍ່ໄຫວ ເພາະວ່າເບິ່ງຫຼາຍເນາະ, ເບິ່ງຣີວິວຫຼາຍ ເຫັນເມນູນັ້ນເມນູນີ້ເດັດໆ ເຂົາກໍຕາມໄປ. ຜູ້ທີ່ວ່າເຂົາມີກຳລັງຊັບ ມີເງິນວ່າຊັ້ນຊະເນາະ ກໍຕາມໄປກິນຢູ່ປະເທດໄທເນາະ, ໂດຍສະເພາະຮ້ານດັງໆໃນໂຊຊຽວນີ້ ຄົນລາວຕາມໄປຫຼາຍເນາະ. ທີ່ເຫັນຄົນລາວມັກໄປກິນຢູ່ໄທຕອນນີ້ກໍຄືມີຮ້ານໄກ່ຍົກຄົກຫັ້ນ ແລ້ວກໍມີເມີຍໝຶກເປັນຊາຊິມິເນາະ ທີ່ວ່າກຳລັງດັງ ແລ້ວກໍເປັນກະແສໃນຕິກຕັອກ ເຊິ່ງວ່າຄົນລາວເຮົາໄປກິນຫຼາຍ, ອິນຟລູຢູ່ລາວກະໄປກິນຫຼາຍ ໄປຣີວິວຫຼາຍເນາະ. ແຕ່ວ່າຕອນນີ້ໝ່ຳກັບໝ່ຳຟູດແຟເນາະ ໄດ້ລວບລວມຮ້ານດັງໆທັງໝົດທີ່ວ່າຢູ່ໃນໂຊຊຽວມາທີ່ນະຄອນຫຼວງວຽງຈັນເນາະ, ກໍເລີຍວ່າເຮັດໃຫ້ຜົນຕອບຮັບຄ່ອນຂ້າງທີ່ຈະດີ, ຄົນກະແຫ່ກັນໄປຊິມຫຼາຍເນາະ ເພາະວ່າໂອກາດມາຮອດແລ້ວ ເພາະວ່າເພິ່ນຈັດແຕ່ 6 ວັນເທົ່ານັ້ນເນາະ, ກໍຈະບໍ່ໄດ້ຈັດຍາວເນາະ. ແຕ່ສິ່ງທີ່ຄົນເວົ້າເຖິງຫຼາຍທີ່ສຸດເນາະ ກໍຄືລາຄາອາຫານເນາະ. ອັນນີ້ຫຼາຍຄົນກໍວ່າແພງຫັ້ນແຫຼະ ເພາະວ່າອາຫານຢູ່ບ້ານເຂົາກັບບ້ານເຮົານີ້ ມັນກໍລາຄາຈະແຕກຕ່າງກັນເນາະ, ເພາະວ່າຢູ່ໄທນີ້ກໍຖືວ່າເປັນລາຄາປົກກະຕິຂອງເຂົາເຈົ້າຫັ້ນແຫຼະ, ແຕ່ພໍມາຢູ່ລາວນີ້ ມັນກໍຄ່ອນຂ້າງທີ່ຈະແພງໜ້ອຍໜຶ່ງ. ຍິ່ງມາຊ່ວງນີ້ເນາະ ເສດຖະກິດລາວບໍ່ຄ່ອຍດີປານໃດ ຍິ່ງເຮັດໃຫ້ຮູ້ສຶກວ່າມັນແພງຂຶ້ນເນາະ, ແຕ່ທີ່ຈິງນີ້ມັນກໍລາຄາປົກກະຕິຂອງເຂົາເຈົ້າຫັ້ນແຫຼະ, ຢູ່ບ້ານເຂົາກໍຄືລາຄາປົກກະຕິ ຊື້ກິນປົກກະຕິ, ແຕ່ພໍມາເປັນຄົນລາວເຮົາກໍຈະຮູ້ສຶກວ່າແພງໜ້ອຍໜຶ່ງເນາະ. ກໍຄືລາຍໄດ້ຂອງຄົນລາວເຮົາມັນນ້ອຍເນາະ, ຄືຄົນທີ່ໄປທ່ຽວສ່ວນໃຫຍ່ກໍພໍມີກຳລັງຊັບຫັ້ນແຫຼະ ທີ່ວ່າຈະໄປຊື້ກິນໄດ້ເນາະ, ເພາະວ່າລາຄາກໍຄ່ອນຂ້າງທີ່ຈະສູງ, ສ່ວນໃຫຍ່ກໍ 100,000 ແສນປາຍຂຶ້ນໄປ ສຳລັບລາຄາອາຫານທີ່ວ່າດັງໆ, ໂດຍສະເພາະອາຫານທະເລນີ້ກໍລາຄາຈະສູງແນ່ເນາະ, ເຊິ່ງວ່າມັນກໍບໍ່ແມ່ນເລື່ອງແປກດອກ ເພາະວ່າບ້ານເຂົາມັນປົກກະຕິ, ແຕ່ບ້ານເຮົານີ້ມັນເປັນລາຄາແພງເນາະ. ຖ້າຈະເລາະຊິມແບບວ່າໃຫ້ໄດ້ຫຼາຍໆຮ້ານເນາະ, ຢ່າງໜ້ອຍໆຕ້ອງຖືເງິນໄປຈັກ 1 ລ້ານຂຶ້ນໄປເນາະ, ຄັນວ່າເຮົາຊິໄປເລາະຊິມຫຼາຍໆຮ້ານນັ້ນນະ ຕ້ອງ 1 ລ້ານຂຶ້ນໄປເນາະ, ເພາະວ່າລາຄາອາຫານກໍຄ່ອນ ອນຂ້າງສູງຢູ່. ລາຄາສິນຄ້າມັນກໍສົມເຫດສົມຜົນຢູ່ເນາະ, ກໍຄືໃຊ້ວັດຖຸດິບທີ່ດີ ລາຄາມັນກໍຈະສູງແດ່, ບວກກັບວ່າເປັນສິນຄ້າທີ່ນຳເຂົ້າຈາກຕ່າງປະເທດ ແລ້ວກໍມັນເປັນງານທີ່ຈັດໃນຫ້າງນີ້ ລາຄາກໍຈະສູງກວ່າຕະຫຼາດທົ່ວໄປ. ແຕ່ວ່າຖ້າຊື້ແລ້ວມັນກໍຄຸ້ມຄ່າເນາະ, ສຳລັບຄົນທີ່ວ່າໄປຊິມແລ້ວກໍຄຸ້ມຄ່າ ເພາະວ່າມັນແຊບເນາະ. ແລ້ວກໍຫຼັງໆມານີ້ເນາະ ສັງເກດເບິ່ງເນາະ ງານອີເວັນຕ່າງໆຢູ່ໄທມັກຈະມາຈັດທີ່ວຽງຈັນຂອງເຮົາຄ່ອນຂ້າງທີ່ຈະຫຼາຍເນາະ, ແຕ່ກ່ອນກໍບໍ່ຫຼາຍປານໃດ, ແຕ່ວ່າດຽວນີ້ງານອີເວັນທີ່ມັນດັງຢູ່ໄທ ເຂົາກໍຈະເລີ່ມຂະຫຍາຍຕະຫຼາດມາທີ່ລາວຂອງເຮົາ ເພາະວ່າມັນເປັນຕະຫຼາດທີ່ຄ່ອນຂ້າງມີຜົນຕອບຮັບດີເນາະ. ກໍຄືເຮົາວ່າແຫຼະ ມັນເປັນອິດທິພົນຈາກສື່ຂອງໄທທີ່ວ່າຄົນລາວເຮົາເສບຫຼາຍ, ເວລາມີຫຍັງມີຫຍັງເນາະ ຄົນລາວເຮົາກໍຮູ້, ຖ້າວ່າມາຈັດຢູ່ລາວປຸບ ຄົນລາວທີ່ຕິດຕາມຢູ່ແລ້ວ ເຂົາກໍຈະມາສະໜັບສະໜູນເນາະ, ເຊິ່ງມັນໄດ້ຮັບຄວາມນິຍົມຈາກຄົນລາວຫຼາຍເນາະ, ຜົນຕອບຮັບມັນດີ ແລ້ວກໍເປັນຜົນສືບເນື່ອງຈາກ ຄືວ່າແຫຼະ ຄົນລາວຕິດຕາມສື່ຂອງໄທຫຼາຍເນາະ, ບໍ່ວ່າຈະເທຣນຫຍັງຢູ່ໄທ ເທຣນອາຫານ ເທຣນແຟຊັນ ຫຼືວ່າເທຣນໜັງ ເທຣນລະຄອນແບບນີ້ເນາະ, ຄົນລາວກໍຈະຮູ້ຈັກຫຼາຍເນາະ, ຮູ້ຈັກຫຼາຍ ແລ້ວກໍຕິດຕາມນຳຄົນໄທລະ, ຄົນໄທຮິດຫຍັງ ຄົນລາວກໍຮິດອັນນັ້ນເນາະ. ຄືຄົນໄທຟັງສິລະປິນເກົາຫຼີເນາະ, ລາວເຮົາກໍຟັງຄືກັນເນາະ, ແລ້ວກໍບວກກັບຄົນລາວນີ້ຊື່ນຊົມ ຊື່ນຊອບສິລະປິນດາລາຈາກປະເທດໄທຫຼາຍຢູ່ແລ້ວເນາະ. ອັນນີ້ກໍຄືເປັນທຶນເດີມ ເພາະວ່າເຮົາເສບສື່ຂອງໄທຕັ້ງແຕ່ພຸ້ນແຫຼະ ອະດີດຈົນຮອດປັດຈຸບັນເນາະ, ເຮົາກໍຈະຮູ້ຄວາມເຄື່ອນໄຫວ ຜູ້ໃດດັງ ຜູ້ໃດບໍ່ດັງ ຜູ້ໃດເກີດໃໝ່ ຜູ້ໃດແບບກຳລັງຢູ່ໃນເທຣນແບບນີ້ ເຮົາກໍຈະຮູ້ໝົດເນາະ. ເວລາສິລະປິນດາລາເຂົ້າໄປເປັນພຣີເຊັນເຕີເນາະ ຫຼືວ່າໄປຣີວິວຫຍັງກໍຕາມ ຄົນລາວເຮົາກໍຈະເຫັນຫຼາຍ ແລ້ວກໍເວົ້າເຖິງແບບ ຊິວ່າຈັ່ງໃດວະ ເວລາເປັນພຣີເຊັນເຕີເນາະ ຄົນລາວກໍຈະຕາມໄປສະໜັບສະໜູນຫຼາຍເນາະ. ຖ້າວ່າສິລະປິນດາລາຈາກປະເທດໄທມາຈັດຄອນເສີດຢູ່ລາວເນາະ ຄືພວກນັກຮ້ອງອີ່ຫຍັງນີ້ ເຂົາມາຈັດຄອນເສີດນີ້ ທຸກຄັ້ງນີ້ໄດ້ຮັບການຕອບຮັບເປັນຢ່າງດີເນາະ, ກໍຄືແບບວ່າຫ້າງແຕກແຫຼະ. ຄັນວ່າສິລະປິນດາລາຈາກປະເທດໄທມາທີ່ບ້ານເຮົາເນາະ ກໍຄືຄົນລາວຊື່ນຊອບສິລະປິນຈາກໄທຄ່ອນຂ້າງທີ່ຈະຫຼາຍເນາະ. ເຊື່ອວ່າງານຟູດແຟ ໝ່ຳກັບໝ່ຳນີ້ເນາະ ຈະມີຄົນໄປຮ່ວມຫຼາຍເນາະ, ຄົນໄປຊິມຫຼາຍເນາະ ແລະ ຈະປະສົບຄວາມສຳເລັດຫຼາຍເນາະ ເພາະວ່າຄົນສົນໃຈຫຼາຍ, ກໍຄືໜ້າຈະມີຄັ້ງຕໍ່ໄປຢູ່ເນາະ. ຄືເປີດໄປມື້ດຽວ ຄົນໄປຫຼາຍ. ດຽວນີ້ນີ້ນັກຣີວິວ ຕິກຕັອກເກີ ຢູທູບເບີ ຫຍັງຕ່າງໆ ເຂົາກຳລັງເຂົ້າໄປຣີວິວ, ແຕ່ວ່າຂ້າພະເຈົ້າບໍ່ໄດ້ໄປເນາະ ເພາະວ່າບໍ່ມີຕາກ້ອງ ກໍເລີຍບໍ່ໄດ້ຖ່າຍມາໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຫຼາຍຄົນເຂົາເຈົ້າຣີວິວກໍມີອາຫານໜ້າກິນໜ້າຊິມຫຼາຍຢ່າງຢູ່ເນາະ ແລະ ທ່ານໃດທີ່ວ່າສະດວກກໍຢ່າລືມໄປເນາະ ເພາະວ່າເພິ່ນຈັດ 6 ວັນເນາະ ກໍຄືຕັ້ງແຕ່ວັນທີ 18 ຈົນຮອດວັນທີ 23 ເດືອນມີນາ ປີ 2025. ທ່ານໃດທີ່ວ່າສະດວກວັນໃດກໍໄປວັນນັ້ນເນາະ. ຢ່າລືມໄປສະໜັບສະໜູນພໍ່ຄ້າແມ່ຄ້າທີ່ມາຈາກຝັ່ງໄທເນາະ. ຄັນວ່າເພິ່ນໄດ້ກຳໄລດີ ຜົນຕອບຮັບດີເນາະ ປີໜ້າບາງທີເພິ່ນມາໃໝ່ເນາະ ເຮົາກໍຈະໄດ້ຊິມອາຫານໄທ ໂດຍທີ່ວ່າເຮົາບໍ່ຕ້ອງຂ້າມໄປໄທ ເພາະວ່າຄັນຂ້າມໄປໄທນີ້ກໍຈະໃຊ້ງົບປະມານຫຼາຍສົມຄວນ. ຕໍ່ໃຫ້ຂີ່ລົດໄຟໄປກໍຍັງໃຊ້ງົບປະມານຫຼາຍ. ຕອນນີ້ເພິ່ນມາຮອດບ້ານເຮົາແລ້ວເນາະ ກໍຢ່າລືມໄປສະໜັບສະໜູນເພິ່ນແດ່ເນາະ ຊາວວຽງຈັນເຮົາ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປເນາະ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກສຳລັບຜູ້ທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງເນາະ. ອັນນີ້ເປັນອັນຕະລາຍສຳລັບຜູ້ທີ່ວ່າມີພື້ນຖານຮ່າງກາຍທີ່ບໍ່ດີປານໃດເນາະ ເພາະວ່າມັນຈະເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ແລະ ກະພຶດຕິກຳສ່ຽງເລື່ອງຂອງການດື່ມແອລກໍຮໍເປັນປະຈຳ. ນີ້ກໍໃກ້ປີໃໝ່ລາວແລ້ວເນາະ ເຊິ່ງວ່າຄົນລາວເຮົາຈະດື່ມໜັກເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນ ດ້ວຍຜະລິດຕະພັນ ດີພລັສ ຂອງເຮົາໂຕນີ້ເລີຍເນາະ. ແລະກະຂໍຝາກເນາະ ສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.